ມັນກໍຊິໄຄກວ່າແມ່ຢູ່ລູກເອີຍ ຊຸມເຈົ້າ. ເຈົ້າບໍ່ເຫັນເຮືອນຊານເຮົາ ເຮົາກໍບໍ່ແມ່ນຄົນລ່ຳຄົນລວຍ. ກໍບໍ່ເປັນຫຍັງ ກໍຊິລື່ນແມ່ໜຶ່ງກັນແລ້ວກັນ. ໂອ້ຍ ເນາະ ມັນບໍ່ມີຊົນຊັ້ນນະ ມະນຸດເຮົານະ. ບໍ່ມີຊົນຊັ້ນ ພະພຸດທະເຈົ້າເພິ່ນສອນມາຢູ່ ບໍ່ແບ່ງຊົນຊັ້ນເພິ່ນວ່າ. ມະນຸດຄືກັນ. ກໍດີ ກໍດີ. ຢ່າໄປຄິດແນວນັ້ນ. ເຮົາມີປາກ ເຈົ້າກໍມີປາກ ເຮົາມີຕາ ເຈົ້າກໍມີຕາ ຫັ້ນນະ. ມັນຄືກັນໝົດເນາະພໍ່ເນາະ. ບໍ່ໃຫ້ແບ່ງຊົນຊັ້ນໃດ. ດີແລ້ວ. ຈາກໃຈເລີຍວ່າດີໃຈບໍ່ ຜົວກັບມາ? ກໍດີໃຈສຸດໆຢູ່. ຫາກເຮັດຊິໆງອນໄປກ່ອນເນາະ. ໂຕກ່ອນເນາະ. ຮູ້ຢູ່ດອກ ຮູ້ຢູ່ເນາະ ມວຍ. ຮູ້ຢູ່ດອກ. ແບບວ່າຫ່າງກັນຫຼາຍປີແລ້ວ ມັນກໍຈັກຊິວ່າຈັ່ງໃດເນາະ. ໂດຍ ເອົາທາງພໍ່ ບາດນີ້ເຮົາຢາກຖາມຄວາມຮູ້ສຶກຈາກໃຈ. ທາງພໍ່ນີ້ຄິດຈັ່ງໃດຈັ່ງວ່າຈາກໄປ 3 ປີແມ່ນບໍ່? ແລ້ວຄິດຈັ່ງໃດຈຶ່ງກັບມາບາດ ເຮືອນສອງຂ້າງມີຄົນຢູ່ຢູ່ບໍ່? ທາງນັ້ນກໍເປີດແລ້ວເນາະ ໄຟເນາະ. ໂດຍ ເປີດຢູ່. ມາປິ່ນກ້ອງເບິ່ງກັນ ເປີດໄຟສະແດງວ່າມີຄົນຢູ່ ເນາະ. ແຕ່ວ່າຫຼັງນີ້ນະ ໂອ້ຍ ຮ້າຍກວ່າເຮືອນຜີສິງ ພີ່ນ້ອງເອີຍ. ບໍ່ມີຄົນຢູ່. ແຕ່ວ່າປະຕູມັນຄືເປີດວະ? ບໍ່ຮູ້ຄືກັນ. ເນຍ ພີ່ນ້ອງເອີຍ. ຈັ່ງວ່າ ປະຕູເປີດໄດ໋. ຕື່ນມາກໍໄປຄ່ຳ. ນ້ອງມວຍຜູ້ເປັນໝູ່ກໍຮູ້ຢູ່ບໍ່ວ່າໝູ່ເຈົ້າຂາຍເຮືອນ? ເຮົາບໍ່ໄດ້ເຫັນຊ້ຳ. ບໍ່ເຫັນ. ແມ່ນ. ເພິ່ນບໍ່ໄດ້ຄຸຍກັນໂດຍ. ບໍ່ໄດ້ຄຸຍກັນແຫຼະ. ແມ່ນ ເພິ່ນກໍໄປວຽກໄປງານ ແລ້ວກໍຢູ່ໃຜຢູ່ມັນຫັ້ນນະ. ອໍ ເພິ່ນໄປວຽກໃສຊະດຽວນີ້? ເຮົາກໍບໍ່ຮູ້ຄືກັນ ມີແຕ່ວ່າໄປວຽກ ຈັກວຽກໃສ ເຮົາກໍບໍ່ໄດ້ຄຸຍກັນເລີຍຫັ້ນນະ. ໃນມຸມຂອງບ່າວນິວຄິດເນາະ ພີ່ນ້ອງເນາະ ກະອັນນີ້ເນາະ ພີ່ນ້ອງເນາະ ເປັນເຮືອນຂອງຜູ້ໃຫຍ່ເພິ່ນສ້າງມາໃຫ້ເນາະ ພີ່ນ້ອງເນາະ. ເພິ່ນສ້າງມາໃຫ້ເປັນຫຼັງແລ້ວເນາະ ພີ່ນ້ອງເນາະ. ກະຄວາມຄິດບ່າວນິວຢາກໃຫ້ຢູ່ແລ້ວ ບໍ່ຢາກໃຫ້ຂາຍ. ໂດຍ. ກະບໍ່ຢາກໃຫ້ເຮັດນະ ມັນ ໂອ້ຍ ຈັ່ງໃດກະແມ່ນ້ອງມວຍກະຄືເກົ່າ. ໂດຍ. ຊິມາ 10 ປີ 20 ປີກະຄືເກົ່າ. ໂດຍ. ໂດຍ. ວ່າຄືເກົ່າແບບໃດ ຄືເພິ່ນວ່າແຫຼະ ເງິນຄຳຫາໄດ້ ແຕ່ວ່ານ້ຳໃຈຫາຍາກ. ໂດຍ. ເຖິງເຮົາຊິມີເຮືອນມີລົດເປັນຂອງຕົວເອງ ແຕ່ເພິ່ນກໍຊື້ໃຫ້ ແບບຄືເພິ່ນມາຖ່າຍທຳວ່າມາຢ້ຽມມາຢາມຖາມຂ່າວ ກະມາຖາມໄດ້ ໂດຍ ມາຖ່າຍໄດ້ ໂດຍ ເພາະວ່າເຮົາບໍ່ເຄີຍລືມຕົວເອງວ່າມາຈາກໃສ. ໂດຍ. ກ່ອນຊິມາເຖິງມື້ນີ້. ໂດຍ. ໂດຍ. ເພາະວ່າແມ່ນ້ອງມວຍບໍ່ເຄີຍລືມບຸນຄຸນຜູ້ໃຫຍ່ໃຈດີ ຫຼືວ່າ FC ຫຼືວ່າທີມງານບ່າວຕຽງທອງເນາະ. ໂດຍ. ຄືວ່າຫຼາຍທີມງານ ຫຼາຍໆທີມງານມາຊ່ວຍແມ່ນ້ອງມວຍກະຈື່ໄດ້ໝົດ. ໂດຍ. ໂດຍ. ຜູ້ໃຫຍ່ໃຈດີບໍ່ ຫຼືວ່າຜູ້ຊ່ອຍເຮັດເຮືອນເຮັດຊານ ກະຝາກຂອບຄຸນຂອບຄຸນເພິ່ນ. ໂດຍ. ໂດຍ. ໄປຈັ່ງໃດ? ເພງນັ້ນແຫຼະ ຄືຊິມ່ວນ. ຈັກວ່ານ້ຳຕາພໍ່ຊິໄຫຼໄປຈັກ. ລອງເບິ່ງ. ຕັ້ງແຕ່ເຂົານ້ອຍໆ ລະຍ່າງຕາມຮອຍແມ່ພໍ່ປັນ ຄັນແທ້ອີ່ແມ່ນັ່ງລົກກາ ເວົ້າຂຶ້ນສຽງດັງ ລະໃຫ້ພໍ່ແມ່ຟັງວ່າ ໃຫຍ່ມາອີ່ຫຼ້າຢາກເປັນໝໍ ສຽງເອີ້ນໃສ່ລະມາຈາກອີ່ພໍ່ ວ່າຊິລໍມື້ນັ້ນເດີຄຳ. ໂດຍ. ຄະແນນຍາວກວ່ານີ້ ໃຫ້ວ່ານ້ຳຕາແມ່ກັບພໍ່ເຈົ້າໄຫຼແນ່ນອນ. ເຮົາວ່າເຮົາຊິຊ້ອມຢູ່. ອ້າວ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພີ່ນ້ອງເອີຍເນາະ ກະພໍດີທາງບ່າວນິວໄດ້ເດີນທາງເຂົ້າມາທາງເມືອງໄກສອນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ ກະເລີຍວ່າມືດຄ່ຳແລ້ວນະ ພີ່ນ້ອງເນາະ ໄປທາງໃດກໍຄືຊິບໍ່ທັນ ກໍເລີຍຫວນໜ້າກັບມາຢ້ຽມມາຢາມທາງນ້ອງມວຍເນາະ ພີ່ນ້ອງເນາະ. ກະໄດ້ຍິນວ່າຄອບຄົວເພິ່ນກັບມາແລ້ວເນາະ ພີ່ນ້ອງເນາະ ທາງພໍ່ເພິ່ນກັບມາ ພີ່ນ້ອງເອີຍເນາະ ກັບມາຢູ່ເຮືອນຢູ່ຊານນຳ ມາເປັນຄອບຄົວອັນອົບອຸ່ນເນາະ ພີ່ນ້ອງເນາະ. ກໍດີໃຈນຳນ້ອງມວຍເພິ່ນຫຼາຍໆເນາະ ພີ່ນ້ອງເນາະ. ເອົາ ກ່ອນອື່ນນັ້ນກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄູ່ທຸກຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເດີ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວນິວສະພານບຸນ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ ກັບບ່າວເມກສອງຄົນຄືເກົ່າ ພີ່ນ້ອງເອີຍ. ເປັນແນວໃດ ເຂົ້າໄປຢ້ຽມໄປຢາມເພິ່ນ ດີໃຈເນາະ ເພິ່ນກັບມາແລ້ວ. ໂດຍ. ເປັນຄອບຄົວອັນອົບອຸ່ນນະບັດນີ້ ພີ່ນ້ອງເອີຍເນາະ ພໍ່ກໍບໍ່ຂາດ ແມ່ກໍບໍ່ຂາດນະ ເຮືອນຢູ່ກໍງາມ ພີ່ນ້ອງເອີຍ ດີໃຈ ດີໃຈ ພີ່ນ້ອງເອີຍ. ຫາກເຮືອນຫຼັງນີ້ເນາະ ມືດຄຶ້ມຄືຢູ່ ພີ່ນ້ອງເອີຍ. ປະຕູກໍປິດລະ. ໂອ້ ປະຕູເພິ່ນເອົາໄມ້ມາຕອກໝົດເລີຍ ໜ້າຈະບໍ່ມີຄົນຢູ່ຫຼັງນີ້. ໄປ ມີແຕ່ເຮົາຊິຂຶ້ນໄປຖາມຂ່າວຖາມຄາວເພິ່ນກ່ອນເດີ. ໄປ ພີ່ນ້ອງເອີຍ ໄປຢ້ຽມເພິ່ນກ່ອນ ເອົາຂະໜົມມາຢ້ຽມເພິ່ນເບິ່ງເນາະ ມາຖາມຂ່າວຖາມຄາວກ່ອນ ພີ່ນ້ອງເອີຍ. ປຶບ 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 ໂຕ ບັກຈ່ອຍ ພີ່ນ້ອງເອີຍ. ທຳອະໄລນ້ອງໝວຍ? ນັ່ງຢູ່ຄົນດຽວ. ນັ່ງຢູ່ຄົນດຽວ. ໂດຍ ສະບາຍດີ. ໂອ້ ພີ່ນ້ອງເອີຍເນາະ ນ້ອງໝວຍ ນັກຮ້ອງປະຈຳບ້ານ ພີ່ນ້ອງເອີຍ. ນັ່ງເບິ່ງ ນັ່ງເບິ່ງຊັ້ນ. ພີ່ນ້ອງເອີຍ ກິນແລ້ວເຂົ້ານ້ຳ? ຍັງ ເຂົາຍັງບໍ່ຢາກ. ບໍ່ຢາກ. ເປັນອະໄລເຖິງບໍ່ຢາກ? ຍັງບໍ່ຢາກ. ຄົນພິສັງຍັງບໍ່ຢາກເຂົ້າ. ກິນເຂົ້າມື້ຈັກຄາບໝວຍ? ສາມ. ສາມຄາບ. ແມ່ນ ບາງເທື່ອເຮົາກໍບໍ່ໄດ້ກິນເຂົ້າທ່ຽງ ເຮົາບໍ່ຢາກ. ບໍ່? ແລ້ວເຮົາກໍລະກິນແລງເລີຍ. ບໍ່? ແມ່ນ. ແນວນັ້ນມັນເປັນ. ໂດຍ ພີ່ນ້ອງເອີຍ. ກີ້ນີ້ກະທາງບ່າວເມກເພິ່ນຖ່າຍເນາະ ພີ່ນ້ອງເນາະ ນັ່ງໂອ້ລົມກັນກັບພໍ່ກັບແມ່ເພິ່ນເນາະ ພີ່ນ້ອງເນາະ. ໂດຍ. ກະມາຕໍ່ຄລິບບ່າວນິວບາດນີ້ ພີ່ນ້ອງເອີຍ. ກະນ້ອງໝວຍນີ້ກະເນັບໃສ່ຄໍເລີຍກໍໄດ້. ມາແມ່ ມາ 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 ມານັ່ງນຳເຮົານີ້ ມາ. ໄປ ມາ ນັ່ງມາ. ນັ່ງ ສະບາຍດີເດີລູກເດີ. ໂດຍ ສະບາຍດີ. ແມ່ຖາມ ລູກເຂີຍ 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 ລູກເຂີຍບໍ່? ໂດຍ ລູກເຂີຍ. ລູກເຂີຍນີ້ຢ້ານຊິບຸນບໍ່ສົມປານໃດ ເພາະວ່າມັນຫ່າງເຫີນກັນໄປ. ອ້າວ ຫ່າງເຫີນຈັ່ງໃດ? ມັນກະຫ່າງເຫີນຟ້າກັບດິນຫັ້ນນະລູກ. ໂອ້ ຢ່າໄປຄິດແນວນັ້ນ. ກະຄິດແດ່ໜ້ອຍໜຶ່ງຫັ້ນແຫຼະ. ໂອ້ຍ ເນາະ ແມ່ກະ ເຮົາກະ ເຈົ້າວ່າເຮົາ ສະບາຍດີ. ໂອ້ ພໍ່ນ້ອງໝວຍນີ້. ມັນກະຊິໄຄກວ່າແມ່ຢູ່ລູກເອີຍ. ເຈົ້າບໍ່ເຫັນເຮືອນຊານເຮົາ ເຮົາກໍບໍ່ແມ່ນຄົນລ່ຳຄົນລວຍ. ກະບໍ່ເປັນຫຍັງ ກະຊິລື່ນແມ່ໜຶ່ງກັນແລ້ວກັນ. ໂອ້ຍ ເນາະ ມັນບໍ່ມີຊົນຊັ້ນນະ ມະນຸດເຮົານະ. ບໍ່ມີຊົນຊັ້ນ. ພະພຸດທະເຈົ້າເພິ່ນສອນມາຢູ່ ບໍ່ແບ່ງຊົນຊັ້ນເພິ່ນວ່າ. ມະນຸດຄືກັນ. ກະດີ ກະດີ. ຢ່າໄປຄິດແນວນັ້ນ. ເຮົາມີປາກ ເຈົ້າກໍມີປາກ ເຮົາມີຕາ ເຈົ້າກໍມີຕາ ຫັ້ນນະ. ມັນຄືກັນໝົດເນາະພໍ່ເນາະ. ບໍ່ໃຫ້ແບ່ງຊົນຊັ້ນໃດ. ດີແລ້ວ. ກະ ຂະໜົມນ້ອງໝວຍ ພໍໄດ້ຫຍັບໃຫ້ມັນຕຸ້ຍແດ່. ໃຈ ຫຼາຍບໍ່? ໂດຍ ກິນໃຫ້ມັນຕຸ້ຍ. ພີ່ນ້ອງເອີຍເນາະ ກະອັນນີ້ແມ່ນ້ອງໝວຍເນາະ ພີ່ນ້ອງເນາະ ພີ່ນ້ອງຮູ້ຢູ່ແລ້ວ ແຕ່ຜູ້ທາງກາງນີ້ພີ່ນ້ອງຊິບໍ່ເຄີຍເຫັນໄດ໋ ພີ່ນ້ອງເອີຍເນາະ. ຍັງນ້ອຍສຸດແຫຼະ ມີຢູທູບເບີເພິ່ນມາຖ່າຍຢູ່ບໍ່? ກະໃຊ່ ແຕ່ວ່າມາຖ່າຍ ມີເອື້ອຍບຸນບັນນາ ແລ້ວກໍ ເອື້ອຍບຸນບັນນາເຄີຍຖ່າຍພໍ່ເພິ່ນເນາະ. ໂດຍ ແລ້ວກໍແມ່ບຸນ ແມ່ບຸນເນາະ ແມ່ບຸນບ້ານປ່າ. ສາວນວນ ສາວໄລ. ແມ່ນ ສາວນວນ ສາວໄລ ໂດຍ ເພິ່ນຜ່ານມາເຫັນພໍດີເລີຍ. ອໍ ກໍແວະເຂົ້າມາຢ້ຽມຢາມ. ໂດຍ ໂດຍ ໃນຊ່ອງບ່າວນິວນີ້ບໍ່ເຄີຍເຫັນຈັກເທື່ອເດີພີ່ນ້ອງເດີ. ແມ່ນ້ອງໝວຍ ຊ່ອງບ່າວນິວນີ້ກໍແມ່ນ້ອງໝວຍກໍຍັງບໍ່ເຄີຍເຫັນຄືກັນ. ແມ່ນ. ມາມື້ນັ້ນເຫັນແຕ່ນ້ອງໝວຍກັບນ້ອງຫຍັງເກາະ? ນ້ອງກິກບໍ? ກິກ ເພິ່ນໄປໃສແຫຼະຊະດຽວນີ້? ເພິ່ນໄປວຽກແລ້ວບໍ? ໂດຍ. ໂອ້ ໄດ້ວຽກແຫຼະ. ອາດຊິແມ່ນ ເພິ່ນໄປຕິດຕໍ່ກັນຄືກັນ. ໂດຍ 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 ພາກັນກິນເຂົ້າກິນນ້ຳແລ້ວບໍ່ໝູ່ເຈົ້າ? ຍັງ ມາແຕ່ວຽກ ຍັງບໍ່ໄດ້ກິນ ຍັງເມື່ອຍຢູ່ເລີຍ. ຍັງເມື່ອຍຢູ່. ໄປເຮັດວຽກຫຍັງ? ກະວຽກນີ້ແຫຼະ ເຂົາເລື່ອງກໍ່ສ້າງ. ໂອ້ ງານກໍ່ສ້າງ. ສ້າງເຮືອນສ້າງຊານ. ສ້າງເຮືອນສ້າງຊານນີ້ແຫຼະ. ແລ້ວກໍມີມາອີກ ສ້າງຄອບສ້າງຄົວກໍມີບາດນີ້. ສ້າງເຮືອນສ້າງຊານ ມັນມາໄດ໋ພີ່ນ້ອງເອີຍ ບາດນີ້ເນາະ. ໝາຍຄວາມວ່າສ້າງຄອບສ້າງຄົວແມ່ນຫຍັງເນາະພີ່ນ້ອງເນາະ. ນີ້ແຫຼະນີ້ພີ່ນ້ອງເອີຍ ເພິ່ນກັບມາຢູ່ນຳກັນເລີຍເດ້ ເປັນຄອບຄົວທີ່ອົບອຸ່ນເລີຍໄດ໋ພີ່ນ້ອງເອີຍເນາະ. ກໍນີ້ແຫຼະ ທີ່ຢາກຊັບພອດ ຢາກໃຫ້ໄປເຮັດກະຕິດຕໍ່ໄດ້. ສ້າງເຮືອນເນາະ. ແມ່ນ ສ້າງເຮືອນ. ເວົ້າເລື່ອງສີມືເດ້ ເຈົ້າເບິ່ງເຮືອນຫຼັງນີ້ເປັນຈັ່ງໃດ? ກະຖືວ່າ ງາມ ສ່ຳເຮືອນສ່ຳນີ້ກໍຖືວ່າຜ່ານມາດຕະຖານ ກໍຖືວ່າສ່ຳນີ້ກໍໄດ້ແລ້ວ. ຊ່າງຫຍັງໝວຍມາເຮັດຕອນຕະກີ້? ຊ່າງແອ ຊ່າງລົດ. ແມ່ນ ຊ່າງແອ ຊ່າງແອກັບຊ່າງໂອນລົດເນາະ. ໂດຍ. ຜ່ານຢູ່. ແມ່ນ. ເບິ່ງລະໂບກນີ້ກໍລຽບຢູ່. ມັນລຽບເດ້. ມັນບໍ່ເປັນຄື້ນເປັນຫຍັງ. ຍອມຮັບຢູ່. ນີ້ເພິ່ນຈັ່ງວ່າຊ່າງເນາະ ພີ່ນ້ອງເນາະ. ໂບກເຮືອນແບບນີ້ ມີຈັບຫຼ່ຽມຈັບຄົມ ພີ່ນ້ອງເອີຍເນາະ. ມັນກໍເປັນຄື້ນເປັນຄື້ນແມ່ນໆ. ໂດຍ. ທີ່ຖືກໄຟຈັ່ງຊີ້ເປັນຄື້ນ. ແມ່ນເລີຍ. ຄັນແມ່ນບໍ່ລຽບນີ້ຖືກໄຟນີ້ເປັນຄື້ນໂລດແຫຼະເນາະພໍ່. ລຽບ ຖືວ່າໂອເຄ. ໂດຍ. ນະ ຖືວ່າໂອເຄ ເຮືອນນ້ອງມວຍນີ້ ພີ່ນ້ອງເອີຍເນາະ. ພໍ່ເພິ່ນກໍເປັນຊ່າງຄືກັນ ພີ່ນ້ອງເອີຍເນາະ. ຫຼືວ່າທາງທີມງານເຮົາຢາກມີສ້າງເຮືອນສ້າງຊານກໍຕິດຕໍ່ລາວໄດ້ນະ ພີ່ນ້ອງເອີຍເນາະ. ລາຄາກໍຊິຊ່ວຍເຫຼືອເລີຍເນາະ. ແມ່ນບໍ່ ຫຼືວ່າແນວໃດ? ເລື່ອງລາຄົງລາຄາ ສ່ຳລາຄາຕະຫຼາດນັ້ນແຫຼະ ສ່ຳລາຄາປົກກະຕິຂອງ ປົກກະຕິຂອງຕະຫຼາດວ່າຊັ້ນຊະ. ໂດຍ ໂດຍ. ກະສົມມຸດປູກະໂລນີ້ ເຈົ້າປູແກັດເທົ່າໃດ? ກະໂລນີ້ບໍ່? ໂດຍ. ແກັດລະ 100. ມາດຕະຖານກໍໄດ້ ມາດຕະຖານເນາະ. ນ້ອງເອີຍ ກະທາງແມ່ນ້ອງມວຍໄປເຮັດວຽກນຳກັນກັບພໍ່. ໂອ້ ໄປປະສົມ ປະສົມປູນ. ແມ່ນ. ໄດ້ຢູ່ບໍ່ເບິ່ງ? ໄດ້ ໄດ້ ໄດ້. ປະສົມຕະຫຼອດເດ້. ແຕ່ເກົ່າກໍໄປນຳກັນເດ້. ຄັນໄດ້ມີວຽກເຮັດກໍໄຄກວ່າເຮັດວຽກໂຮງງານຢູ່ແມ່ນ້ອງມວຍ. ມັນເຮົາ ມັນບໍ່ອັນນະ ບໍ່ມັກງານແບບເປັນລວມເວລາປານໃດ. ໂດຍ. ອັນນີ້ກໍແນວອິດສະຫຼະຂອງເຮົານະ. ໂດຍ. ເຮັດກໍ່ສ້າງເດ້. ມັກບໍ່? ແມ່ນ ແບບວ່າຜົວເຮົາໄປເຫັນຮັບໝໍເຂົາມາ ເຮົາກໍມັກກ້ອຍປູນ ແລ້ວກໍຢູ່ນຳເພິ່ນນະ ເຮົາບໍ່ໄດ້ມັກວ່າອັນນັ້ນເດ້. ເຮົາເຄີຍເຮັດແລ້ວເຮົາກໍເຮັດໄດ້ນະ. ໂດຍ. ບໍ່ວ່າຕິເຂົ້າໃໝ່ປາມັນ ຢາກໄປແຕ່ກັບຜົວ. ມີແຕ່ລາວແລ້ວໃຫ້ເຮົາໄປນຳ. ແມ່ນບໍ່ ນ້ອງມວຍເນາະ? ມັນບໍ່ເຂົ້າໄປປະມານ ເກົ່າໆແລ້ວ. ມີແຕ່ລາວແຫຼະ ອັນຕາມຕື້ດຽວນີ້ຫະ. ບໍ່ ລາວຕາມຕື້ເຈົ້າບໍ່ດຽວນີ້? ຕາມຕື້. ແມ່ນບໍ່ມວຍ? ແມ່ນອີກເດ້. ແມ່ນຄວາມຈິງ. ບໍ່ໄດ້ເບ້ສົບຕິ? ລາວໄດ້ບາດນີ້ ລາວຫຶງຂ້ອຍໄດ້ບາດນີ້. ບໍ່ ສ່ຳເຂົ້າໃໝ່ປະມານແລ້ວຊັ້ນນະ. ທຳມະດາເນາະ. ພີ່ນ້ອງເອີຍເນາະ. ໄປຈັ່ງມ່ວນ. ຕອນ ຢາກຖາມຄວາມຮູ້ສຶກແມ່ນ້ອງມວຍ ຕອນພໍ່ລາວກັບມາມື້ແລກນີ້ ຄິດຈັ່ງໃດ? ແບບລາວຍ່າງມາໂປໂລແລ້ວບໍ່ ຫຼືວ່າແນວໃດ? ຫຼືລາວໂທມາ? ເຮົາກໍຄິດວ່າ ອ່ະ ມາຕອນໃດແບບນີ້ນະ ແບບວ່າຊິມາຫຼິ້ນບໍ່ ຫຼືຊິມາຈັ່ງໃດເດ້ ເຮົາກໍຄິດແບບນີ້ໄດ໋. ບໍ່ ຕອນແລກລາວໂທມາບໍ່ ຫຼືວ່າແນວໃດ? ລາວໄປໂທມາຫາເຮົາເລີຍ. ຍ່າງມາຮອດເຮືອນເລີຍ? ລາວມາຮອດຂີ່ລົດເມແລ້ວ ລາວແຫຼະ ອັນໃຫ້ໝູ່ລາວໂທຫາລູກສາວໃຫ້ໄປຮັບເອົາ. ເຮົາຮູ້ກ່ອນໝູ່. ນີ້ລູກສາວລາວແຫຼະໄປຮັບເອົາຢູ່ຂີ່ລົດເມ. ໂດຍ. ມາແລ້ວກໍມາຮອດເຮືອນ 9 ໂມງແລງ ເຮົາກໍ ອ້າວ ອີໝວຍເອົາໃຜມາແບບນີ້? ອີໝວຍເອົາໃຜມາ? ໃຈໝວຍເອົາຜູ້ໃດມາແບບນີ້ນະ. ໝວຍກໍບໍ່ໄດ້ວ່າພໍ່ນະ. ຈື່ຢູ່ບໍ່ພໍ່? ອ້າວ ເຈົ້າຈື່ລາວຢູ່ບໍ່? ຂ້ອຍກໍເບິ່ງກໍຄຸ້ນໆຢູ່ ລາວໃສ່ໝວກ. ລາວແທ້ໂຫຼນເດ້ ລາວຕັດຜົມແຕ່ກີ້ນະ. ມາກໍຕົກໃຈ ບໍ່ໄດ້ເວົ້າ ຖາມທຳມະດານະ. ກໍບໍ່ໄດ້ປາກລາວ ກໍປາກລູກຫັ້ນແຫຼະມາ. ບໍ່ປາກນຳລາວອີກ ຄຽດ. ບໍ່ໄດ້ຄຽດ ງອນ. ແຕ່ວ່າມັນ ງອນ ມັນດົນ ງອນເດ້ ງອນບໍ່? ບໍ່ຄຽດ. ບໍ່ໄດ້ງອນໃດ ເຊີຍຄືຄົນບໍ່ ແບບວ່າມັນຊິນແຫຼະຫັ້ນນະເນາະ. ເຮົາຊິວ່າແລ້ວກໍລາວໄປດົນແລ້ວເຮົາກໍຊິນແດ່ຫັ້ນນະ. ໂດຍ. ກໍຖາມວ່າເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ ໄປຫາເງິນຫາຄຳຈັ່ງໃດມາຈັ່ງໃດ ເຮົາກໍຖາມລາວວ່າ ຂ້ອຍກໍຢູ່ກັບລູກກໍຢາກຮູ້ຂ່າວຄາວຢູ່ວ່າເປັນຈັ່ງໃດ ດີມີແຮງຢູ່ບໍ່. ໂດຍ. ຮອດຢູ່ໃສ ບອກໄດ້ ເຮົາກໍຖາມລາວ. ລາວກໍບອກຄວາມຈິງໄປເບິດ. ແລະເວົ້າຈາກໃຈເລີຍວ່າດີໃຈບໍ່ ຜົວກັບມາ? ກໍດີໃຈສຸດໆຢູ່. ຫາກເຮັດຊິງອນໄປກ່ອນເນາະ. ຕື່ນໂຕກ່ອນເນາະ. ຮູ້ຢູ່ດອກ ຮູ້ຢູ່ເນາະ ມວຍ. ເດ້. ຮູ້ຢູ່ດອກ. ແບບວ່າຫ່າງກັນຫຼາຍປີແລ້ວ ມັນກໍຈັກຊິວ່າຈັ່ງໃດເນາະ. ໂດຍ. ເອົາທາງພໍ່ ບາດນີ້ເຮົາຢາກຖາມຄວາມຮູ້ສຶກຈາກໃຈ. ຖາມໂລດບາດ. ທາງພໍ່ນີ້ຄິດຈັ່ງໃດຈັ່ງວ່າຈາກໄປ 3 ປີແມ່ນບໍ່? ແລ້ວຄິດຈັ່ງໃດຈຶ່ງກັບມາບາດນີ້? ເອົ້າ ມັນໄປສຸດທາງແລ້ວເດ້ ໝາຍເຖິງວ່າເຮົາໄປກໍເປົ້າໝາຍຄືຢາກໄປຊອກຫາຫົນທາງທີ່ວ່າມັນ ພໍຈະຊອກຫາແຫຼ່ງລາຍໄດ້ນະ ພໍທີ່ວ່າມັນຊ່ອຍເຫຼືອຈຸນເຈືອຄອບຄົວໄດ້ຫັ້ນນະ. ໂດຍ. ແຕ່ມັນໄປຫາພິກແພງຫາທຸກວິທີ ມັນບໍ່ໄດ້. ເວົ້າງ່າຍໄປບໍ່ບອກນີ້ນະ ຍ້ອນວ່າບໍ່ຢາກໃຫ້ເມຍແບບຄິດນຳນະເນາະ. ເວົ້າງ່າຍກໍເຮົາທຸກຢູ່ແລ້ວນະ ໄປບອກໂລດເຮົາຊິໄປ ຈັກເມຍຊິຄິດແນວໃດ ລູກຊິຄິດແນວໃດເນາະ. ກໍເລີຍວ່າຕັດສິນໃຈແບບບໍ່ບອກເລີຍຊະ. ບໍ່ບອກຊະ. ແບບວ່າໃຫ້ເຂົາຊັງເຮົາເລີຍຊະ. ແລ້ວເຮົາບັດເຮົາໄດ້ ເຮົາມີ ເຮົາຈັ່ງຝາກມາເນາະ. ໄດ້. ເຂົ້າໃຈອາລົມຢູ່ພີ່ນ້ອງເອີຍເນາະ. ກະ ມັນອັນນັ້ນສຸດເລີຍ ກໍເລີຍວ່າ ໂອ້ ຄັນຊິຫາສ່ຳພໍໃສ່ປາກນີ້ ມາຫາສູ່ລູກກິນດີກວ່າວ່າ. ເລີຍກັບມາ ກໍເລີຍກັບມາ. ກັບເຈົ້າກໍເບິ່ງຄລິບຢູ່ບໍ່ລະ? ກໍເປັນບາງຊ່ວງກໍເບິ່ງຢູ່. ໂດຍ. ແຕ່ກໍພໍຊ່ວງອັນນັ້ນກໍບໍ່ຢາກ ກໍບໍ່ຄ່ອຍໄດ້ເບິ່ງ ບໍ່ໄດ້ເບິ່ງດົນໆ ເບິ່ງເທື່ອໜຶ່ງ. ໂດຍ ນະ. ບັດຕອນໄປນີ້ລູກອາຍຸ 11 ປີເນາະ ຍັງນ້ອຍໆເນາະ ແລ້ວພໍໄດ້ມາເບິ່ງຄລິບແລ້ວ ຄິດແນວໃດກັບລູກ? ອີ່ຕົນລູກຢູ່ບໍ່? ແບບລູກບໍ່ມີພໍ່ນະ. ມາເບິ່ງເຫັນວ່າມີຄົນມາຊ່ວຍກໍດີໃຈນະ ວ່າເຂົາບໍ່ໄດ້ລຳບາກຄືເກົ່າແລ້ວ. ໂດຍ. ອັນນັ້ນກໍດີໃຈ. ກໍບໍ່ໄດ້ເປັນຫ່ວງປານໃດ. ໂດຍ. ເນາະ ແລ້ວກໍແຕ່ເກົ່າມັນພັດ ມັນອັນນັ້ນນະ ແຕ່ເກົ່າຍັງວ່າເຂົ້າຂາດແລງແກງຂາດໝໍ້ ບໍ່ມີໃຜມາຊ່ວຍເຫຼືອ ຢູ່ສອງແມ່ລູກກໍເປັນຫ່ວງຫຼາຍ. ອັນນີ້ເຫັນວ່າມີອ້າຍໆນ້ອງໆເພິ່ນມາຊ່ວຍ. ໂດຍ. ຜູ້ໃຫຍ່ໃຈດີເພິ່ນມາຊ່ວຍເຫຼືອ ໂອ້ ດີໃຈ. ໂດຍ. ຄືໝົດກໍບໍ່ໄດ້ຫ່ວງແລ້ວນະ ບໍ່ເປັນຫ່ວງຫຼາຍ. ໂດຍ ໂດຍ ເພາະວ່າມີທາງທີມງານມາເບິ່ງແຍງຢູ່ເນາະ. ແມ່ນ ມີທາງທີມງານເພິ່ນເບິ່ງແຍງແລ້ວ ກະຖືວ່າບັດນີ້ກໍກັບມາເນາະ ຕັດສິນໃຈກັບມາຢູ່ເປັນຄອບເປັນຄົວເນາະ. ແມ່ນ. ກະດີໃຈນຳຄືກັນ ເຮົາກໍໄດ້ເນາະ ເພາະວ່າເຮົາກໍໃນນາມເປັນ FC ເພິ່ນແຕ່ກີ້ເນາະ ກໍເບິ່ງ FC ໃດ໋. ແມ່ນບໍ່? ແຕ່ກີ້ເຮົາບໍ່ໄດ້ເຮັດ YouTube ເດ້. ແຕ່ວ່າຄຸ້ນເຄີຍກັບອ້າຍຕຽງຢູ່. ແລ້ວກະເບິ່ງ ເບິ່ງ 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 ແລ້ວກະ FC ແຫຼະ ກະອີ່ຕົນ ອີ່ຕົນນຳ ຕອນເພິ່ນຍັງນ້ອຍ ຢູ່ໃນຕູບຮ້າງໆຫັ້ນນະ. ອີ່ຕົນກະພໍຕິດຕາມມາ ຕິດຕາມມາ ແລ້ວກະບໍ່ໄດ້ເບິ່ງຊ່ວງໜຶ່ງເນາະ ຊ່ວງເຮືອນແລ້ວກໍບໍ່ໄດ້ເບິ່ງ. ແລ້ວກະຮູ້ແຕ່ວ່ານ້ອງເພິ່ນນີ້ກຳພ້າພໍ່ນະ ພໍ່ບໍ່ຢູ່ ພໍ່ຈັກຈາກໄປ ຈັກຈາກເປັນ ຈັກຈາກຕາຍແຫຼະ ພີ່ນ້ອງເອີຍ ເວົ້າງ່າຍໆ ບໍ່ຮູ້ຂ່າວຄາວຫັ້ນນະ ນ້ອງໝວຍເນາະ. ໂດຍ. ກະຄິດຢູ່ບໍ່ ພໍ່ຍັງມີຊີວິດຢູ່? ກໍຄິດ ເຮົາຄິດວ່າສັກມື້ໜຶ່ງ ເຮົາ ຖ້າວ່າເຮົາມີບຸນວາສະໜາຕໍ່ກັນ ເຮົາຊິໄດ້ພົບພໍ້ກັນອີກເທື່ອໜຶ່ງ. ແມ່ນ. ແປວ່າຍັງມີບຸນຢູ່ເນາະ ຊະເນາະ. ກໍດີໃຈກັບມາພີ່ນ້ອງເອີຍເນາະ. ກະນ້ອງໝວຍກໍບໍ່ຖາມກໍໄດ້ແຫຼະ ດີໃຈເບິ່ງ. ໂດຍ. ຮູ້ວ່າພໍ່ມາມື້ແລກນີ້ຄິດຈັ່ງໃດ ເຮັດແນວໃດ? ຊິບໍ່ສັ່ນບໍ່ເຊັນໄປໝົດພຸ້ນບໍ? ກໍ ໂອ້ ໃຈເຮົາເຕັ້ນໃດ໋ ເຕັ້ນຄືມັນຊິຫຼຸດອອກມານີ້. ບໍ່? ແມ່ນ. ເຮົາກໍດີໃຈ. ບັດໄປເຫັນໜ້າພໍ່ຕອນແລກນີ້ ຈື່ ຮູ້ຢູ່ບໍ່ເປັນພໍ່ຕົວເອງ? ຈື່ ຈື່. ຈື່ ຈື່ ແມ່ນ. ພໍ່ລູກເພິ່ນເຫັນ ຈື່ ຈື່ເລີຍ. ເອົາໄປ 10 ປີກໍຍັງຈື່ຄືເກົ່າຫັ້ນແຫຼະ. ໂດຍ. ຖາມວ່າ 3 ປີເຫິງບໍ່ ກະເຕີບໜຶ່ງໄດ໋ເນາະ ການລໍຄອຍເນາະ. ແມ່ນ ກະດົນເຕີບ. ຜູ້ຖ້າກະດົນຢູ່ ແຕ່ຜູ້ ແມ່ນ ໄປກໍບໍ່ດົນ. ຜູ້ໄປບໍ່ດົນປານໃດເນາະ. ບໍ່ດົນປານໃດ. ຜູ້ຖ້າ ໂດຍ. ຈົນຊິນໄປແລ້ວເນາະ 3 ປີກະ ຈົນບໍ່ເຄີຍຄິດວ່າເຄີຍມີຜົວພຸ້ນແຫຼະ. ບໍ່ ປານນັ້ນພຸ້ນບໍ? ມັນລືມ. ມັນຊິບໍ່ຕັນໝົດແລ້ວບໍ? ໂອ້ ຫຍອກ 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 ພີ່ນ້ອງເອີຍ. ອັນເຮົາແບບ ເຮົາກໍລືມເດ້ ເຮົາໄປເຮັດວຽກເຮົາກໍລືມເດ້ ເຮົາຢູ່ສອງຄົນນີ້ເນາະ ລາງເທື່ອນະ. ໂດຍ. ເອົ້າ 3 ປີ ຈັກສ່ຳໃດແຫຼະ. ແມ່ນແລ້ວເນາະ ລູກຈົນໃຫຍ່ເນາະ ມາ ກະດີໃຈເນາະ ນ້ອງມວຍກະ ໂດຍ. ລວມໆກໍດີໃຈນະພີ່ນ້ອງເນາະ. ແຕ່ວ່າເຮືອນສອງຂ້າງມີຄົນຢູ່ຢູ່ບໍ່? ທາງນັ້ນກໍເປີດແລ້ວເນາະ ໄຟເນາະ. ໂດຍ ເປີດຢູ່. ມາປິ່ນກ້ອງເບິ່ງກັນ ເປີດໄຟສະແດງວ່າມີຄົນຢູ່ ເນາະ. ແຕ່ວ່າຫຼັງນີ້ນະ ໂອ້ຍ ຮ້າຍກວ່າເຮືອນຜີສິງ ພີ່ນ້ອງເອີຍ. ບໍ່ມີຄົນຢູ່. ແຕ່ວ່າປະຕູມັນຄືເປີດວະ? ບໍ່ຮູ້ຄືກັນ. ເນຍ ພີ່ນ້ອງເອີຍ. ຈັ່ງວ່າ ປະຕູເປີດໄດ໋. ຕື່ນມາກໍໄປ ຄ່ຳມາກໍມາເຮືອນເລີຍ. ແຕ່ວ່າເພິ່ນຕັດໄຟບໍ່ ຫຼືວ່າແນວໃດ? ຮູ້ຢູ່ບໍ່ມວຍ ເພິ່ນຕັດໄຟຟ້າບໍ່? ບໍ່ຈັກ ອັນນີ້ບໍ່ໄດ້. ແຕ່ວ່າອ້າຍເຫັນແສງຢູ່ໃນໆຢູ່ໄດ໋. ບໍ່ໄດ້ ບໍ່ຄ່ອຍສັງເກດນະມວຍເນາະ. ບໍ່ໄດ້ສັງເກດ. ຄ່ຳມາກໍມີແຕ່ເຂົ້ານອນໂດຍ ບໍ່ໄດ້ ຕື່ນມາກໍໄປ. ໂອ້ ແຕ່ວ່າເຫັນແສງໄຟອອກມາແຕ່ໃນຢູ່ນະ. ໂອ້ ບໍ່ແມ່ນ ແສງແຟດອ້າຍມວຍ. ແມ່ນ ແສງແຟດເຈົ້າ. ແສງແຟດ ແສງແຟດ. ແສງໂທລະສັບບໍ່ມີເລີຍແຫຼະ ພີ່ນ້ອງເອີຍເນາະ ເບິ່ງຄັກລະ. ກະ ເຮືອນຫຼັງນີ້ນະ ບ່າວນິວເຫັນຢູ່ເນາະພີ່ນ້ອງ ເຫັນທີ່ວ່າເພິ່ນໂພສຂາຍຢູ່ເນາະພີ່ນ້ອງເນາະ ແຕ່ກະເຮົາບໍ່ມີສ່ວນກ່ຽວຫຍັງເນາະພີ່ນ້ອງເນາະ ເພາະວ່າບ່າວນິວກະຫາແຕ່ມາເຮັດຢູທູບໃໝ່ນະ ແຕ່ວ່າຊິຖາມຢູ່ເນາະພີ່ນ້ອງເນາະ ໃນນາມເຮົາເປັນສະພານບຸນເດ້ພີ່ນ້ອງເອີຍເນາະ ກະເປັນທາງທີມງານອ້າຍຕຽງເນາະ ເວົ້າງ່າຍກະໝູ່ບ້ານແຖວນີ້ນະ ກະເປັນອ້າຍຕຽງນະກໍ່ຕັ້ງຂຶ້ນເນາະພີ່ນ້ອງເນາະ ແລ້ວກະມື້ນີ້ກະບ່າວຕຽງມອບໝາຍງານເຂົ້າມາເນາະພີ່ນ້ອງເນາະ ແນະນຳໃຫ້ເຂົ້າມາຢ້ຽມມາຢາມເບິ່ງເນາະພີ່ນ້ອງເນາະ ກະຖາມຢູ່ຈັກເລັກຈັກນ້ອຍເນາະພີ່ນ້ອງເນາະ. ໂດຍ ກະນ້ອງໝວຍຜູ້ເປັນໝູ່ກະຮູ້ຢູ່ບໍ່ວ່າໝູ່ເຈົ້າຂາຍເຮືອນ? ເຮົາບໍ່ໄດ້ເຫັນຊ້ຳ. ບໍ່ເຫັນ. ແມ່ນ. ເພິ່ນບໍ່ໄດ້ຄຸຍກັນໂດຍ. ບໍ່ໄດ້ຄຸຍກັນແຫຼະ. ແມ່ນ ເພິ່ນກໍໄປວຽກໄປງານ ແລ້ວກໍຢູ່ໃຜຢູ່ມັນຫັ້ນນະ. ອໍ ເພິ່ນໄປວຽກໃສຊະດຽວນີ້? ເຮົາກໍບໍ່ຮູ້ຄືກັນ ມີແຕ່ວ່າໄປວຽກ ຈັກວຽກໃສ ເຮົາກໍບໍ່ໄດ້ຄຸຍກັນເລີຍຫັ້ນນະ. ແຕ່ວ່າເຮົາກໍ ຄັນຊິວ່າກໍຂໍຜ່ານເນາະ ມັນເລື່ອງສ່ວນໂຕໃຜມັນຫັ້ນນະ ເຮົາກໍຢູ່ໃກ້ຢູ່ ແຕ່ວ່າ ເວົ້າງ່າຍ ບໍ່ໄດ້ສັງເກດ ເວົ້າງ່າຍໆກໍບໍ່ຢາກເວົ້າເນາະ. ແມ່ນ ຢ້ານມັນມີບັນຫາກັນນັ້ນແຫຼະ ເວົ້າງ່າຍ. ເຮົາກໍຕື່ນມາກໍໄປ ຄ່ຳມາກໍໜ້າທີ່ຂອງເຮົາກໍມານອນແບບນີ້. ໂດຍ ກໍເລີຍບໍ່ໄດ້ຄ່ອຍສັງເກດ. ແຕ່ວ່າອີກຢ່າງໜຶ່ງກະ ຊິວ່າແນວໃດເນາະ ເຮືອນຊານເພິ່ນສ້າງມາເນາະ. ໂດຍ ເພິ່ນສ້າງມາໃຫ້ຢູ່ຫັ້ນນະ. ມີແຕ່ເຮົາສ້າງຄອບຄົວເຮົາເອງ ແລ້ວກະ ໂດຍ ກະຢ່າຫັ້ນນະ ບໍ່ຄ່ອຍຫຍຸ້ງປານໃດ ໂດຍ ຂໍຜ່ານເດີ. ໂດຍ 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 ບໍ່ເປັນຫຍັງເນາະ ກະໄດ້ຍິນວ່າເພິ່ນເຈົ້າຂາຍ ພີ່ນ້ອງເອີຍເນາະ ບ່າວນິວກໍບໍ່ໄດ້ວ່າຫຍັງດອກ ແຕ່ວ່າໃນມຸມຂອງບ່າວນິວຄິດເນາະ ພີ່ນ້ອງເນາະ ກະອັນນີ້ເນາະ ພີ່ນ້ອງເນາະ ເປັນເຮືອນຂອງຜູ້ໃຫຍ່ເພິ່ນສ້າງມາໃຫ້ເນາະ ພີ່ນ້ອງເນາະ. ເພິ່ນສ້າງມາໃຫ້ເປັນຫຼັງແລ້ວເນາະ ພີ່ນ້ອງເນາະ ກະຄວາມຄິດບ່າວນິວຢາກໃຫ້ຢູ່ ແລະບໍ່ຢາກໃຫ້ຂາຍ. ໂດຍ ກະແຕ່ກີ້ກໍຄືເຫັນເບິ່ງຄລິບເພິ່ນ ກະເຄີຍແຊຄລິບໃຫ້ເພິ່ນຢູ່ໄດ໋ ສາວເມນີ້. ເຄີຍແຊຄລິບນ້ອງເພິ່ນຮ້ອງເພງ ແຊໃຫ້ຢູ່. ໂດຍ ແຕ່ວ່າເພິ່ນເປັນຫຍັງເນາະ ຄືບໍ່ຢູ່? ມັນເຮືອນກໍຫຼັງບັກໃຫຍ່ບັກງາມໄດ໋ ພີ່ນ້ອງເອີຍເນາະ ແຕ່ບໍ່ເຂົ້າໃຈເປັນຫຍັງເພິ່ນຢາກຂາຍຫັ້ນນະ ເວົ້າງ່າຍເພິ່ນຢາກຂາຍ ໄປເຮັດວຽກ ຄືແບບວ່າລັອກໄວ້ໄປເຮັດວຽກກໍບໍ່ຕິດອກ ແຕ່ວ່ານ້ອງເພິ່ນໄປຈ່າວຂາຍຫັ້ນນະ ພີ່ນ້ອງເອີຍເນາະ ກະຢາກອັນນະຢູ່ຫັ້ນນະ. ເພາະວ່າກ່ອນເຮົາຊິສ້າງເຮືອນສ້າງຊານກໍເຄີຍບອກເດ້ວ່າ ເຮືອນຊານນີ້ຫ້າມຂາຍເນາະ ໝູ່ເຈົ້າກໍເຄີຍໄດ້ຍິນບໍ່? ຫ້າມຄ້າຫ້າມຂາຍ ໃຫ້ຢູ່ຊົ່ວລູກຊົ່ວຫຼານ. ໂດຍ ກໍໄດ້ຍິນ ເພິ່ນກໍບອກຢູ່ ຜູ້ໃຫຍ່ໃຈດີເພິ່ນກໍເວົ້າມາຢູ່. ໂດຍ ກະຄືແນວນັ້ນແຫຼະ ທຸກເຂດບ່ອນເຮົາຢ້ຳຕະຫຼອດວ່າ ໃຫ້ຢູ່ຊົ່ວລູກຊົ່ວຫຼານ. ແມ່ນ ໝົດຕະກຸນແຫຼະ ໝົດຜູ້ນີ້ແລ້ວກໍມາຜູ້ນີ້ ໝົດຜູ້ນີ້ ຄືແບບເຈົ້ານີ້ ໝົດເຈົ້ານີ້ໃຫ້ນ້ອງໝວຍ ນ້ອງໝວຍແລ້ວໃຫ້ລູກນ້ອງໝວຍຫັ້ນນະ. ລູກນ້ອງໝວຍແລ້ວໃຫ້ຫຼານນ້ອງໝວຍອີກບາດນີ້. ຕໍ່ ເອີ ຫຼານນ້ອງໝວຍແລ້ວໃຫ້ເຫຼນນ້ອງໝວຍອີກບາດນີ້. ເອີ ເພິ່ນສ້າງໃຫ້ຢູ່ເລີຍເນາະ. ແມ່ນ ຈົນມັນພຸ້ນແຫຼະ ລະເບີດນິວເຄລຍລົງມາຕາຍໝົດທີ່ໝົດແດນພຸ້ນແຫຼະ ຈັ່ງປ່ອຍມັນບາດນີ້. ເອີ ຫຼືວ່າໂລກແຕກພຸ້ນແຫຼະພີ່ນ້ອງເອີຍ. ບໍ່ຢາກໃຫ້ຂາຍນະພີ່ນ້ອງເອີຍເນາະ ມັນຊິເໝືອນເຮົາຊ່ອຍເຫຼືອໄປ ມັນກະຊິ ເວົ້າງ່າຍໆ ກະປາໂຕດຽວເນົ່າໝົດຂອງຫັ້ນນະ. ມັນກະຊິເປັນໄປເລື້ອຍໆໄດ໋ບາດນີ້ ມັນມີແບບຢ່າງເດ້. ແລ້ວກະເຮົາກໍບໍ່ມີຫຍັງດອກພີ່ນ້ອງເອີຍເນາະ ເພິ່ນກໍມີບັນຫາກັນພຸ້ນແຫຼະ ທັງເຫັນໃນຄລິບ ເຫັນໃນຫຍັງພີ່ນ້ອງເອີຍເນາະ. ທາງນ້ອງເມເພິ່ນກະຖຽງກັບໃຜກໍບໍ່ຮູ້ພີ່ນ້ອງເອີຍເນາະ ໄປຫາເບິ່ງເອົາເອງພີ່ນ້ອງເອີຍ. ເພາະວ່າເຮົາຢູ່ໃກ້ ເຮົາກໍອັນນີ້ຂໍຜ່ານເລີຍຫັ້ນແຫຼະ. ໂດຍ ໂດຍ ເຂົ້າໃຈ ເຂົ້າໃຈ ກະມີແຕ່ບໍ່ໃຫ້ເປັນແບບຢ່າງຫັ້ນແຫຼະ. ໂດຍ ບໍ່ຢາກໃຫ້ເຮັດຫັ້ນນະ ມັນ ໂອ້ຍ ຈັ່ງໃດກະແມ່ນ້ອງໝວຍກະຄືເກົ່າ. ໂດຍ ຊິມາ 10 ປີ 20 ປີກະຄືເກົ່າ. ໂດຍ ໂດຍ ວ່າຄືເກົ່າແບບໃດ ຄືເພິ່ນວ່າແຫຼະ ເງິນຄຳຫາໄດ້ ແຕ່ວ່ານ້ຳໃຈຫາຍາກ. ໂດຍ ເຖິງເຮົາຊິມີເຮືອນມີລົດເປັນຂອງຕົວເອງ ແຕ່ເພິ່ນກໍຊື້ໃຫ້ ແບບຄືເພິ່ນມາຖ່າຍທຳວ່າມາຢ້ຽມມາຢາມຖາມຂ່າວກະມາຖາມໄດ້. ໂດຍ ມາຖ່າຍໄດ້ ໂດຍ ເພາະວ່າເຮົາບໍ່ເຄີຍລືມຕົວເອງວ່າມາຈາກໃສ. ໂດຍ ກ່ອນຊິມາເຖິງມື້ນີ້. ໂດຍ ໂດຍ ເພາະວ່າແມ່ນ້ອງໝວຍບໍ່ເຄີຍລືມບຸນຄຸນຜູ້ໃຫຍ່ໃຈດີ ຫຼືວ່າ FC ຫຼືວ່າທີມງານບ່າວຕຽງທອງ. ໂດຍ ເນາະ ຫຼືວ່າຫຼາຍທີມງານ ຫຼາຍໆທີມງານມາຊ່ວຍ ແມ່ນ້ອງໝວຍກະຈື່ໄດ້ໝົດ. ໂດຍ ໂດຍ ຜູ້ໃຫຍ່ໃຈດີບໍ່ ຫຼືວ່າຜູ້ຊ່ອຍເຮັດເຮືອນເຮັດຊານກະຝາກຂອບຄຸນຂອບຄຸນເພິ່ນ. ໂດຍ ໂດຍ ເພິ່ນເຮັດເຮືອນເຮັດຊານໃຫ້ ກັບຜູ້ໃຫຍ່ເພິ່ນຊື້ດິນຊື້ດອນໃຫ້ ແມ່ນ້ອງໝວຍກະບໍ່ເຄີຍລືມ. ໂດຍ ໂດຍ ຈື່ຈຳໄດ້ເບິດ. ດີ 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 ໄດ້ຍິນຄຳນີ້ອອກມາແລ້ວກະໂລ່ງອົກໂລ່ງໃຈເນາະ ພີ່ນ້ອງເນາະ ດີໃຈ. ໂດຍ ຄືແບບມື້ນີ້ແຫຼະເນາະ ເຮົາຊິເຂົ້າມາກະ ໂດຍ ແລ່ນມາແຕ່ບ່ອນວຽກພຸ້ນ. ແມ່ນ ແລ່ນເຂົ້າມາລາວກໍໄດ້ ພີ່ນ້ອງເອີຍເນາະ. ຍັງບໍ່ໄດ້ກິນເຂົ້າກິນນ້ຳຊ້ຳລາວກໍໄດ້. ຖາມໄດ້. ຈັ່ງໃດກໍສູ້ໆຫັ້ນແຫຼະເດີ. ໂດຍ ຢູ່ເປັນຄອບຄົວທີ່ອົບອຸ່ນເດີໝວຍເດີ. ໂດຍ ໂດຍ. ອ້າຍຂໍບົດເພງເພງໜຶ່ງໄດ້ບໍ່? ເພງກ່ຽວກັບຄອບຄົວນະ. ເອົາຈັກທ່ອນໆໜຶ່ງເນາະ. ໂດຍ ໂດຍ ມາ ບໍ່ຢາກໄດ້ປານໃດ ຈັກໜ້ອຍໜຶ່ງກໍໄດ້. ໂດຍ ໂດຍ ເພາະວ່າອ້າຍຍ່າງລົງໄປກິນນີ້ ອ້າຍໄດ້ຍິນໄດ໋ ເຈົ້າຮ້ອງກີ້ນີ້ນະ ອ້າຍໄດ້ຍິນໄດ໋. ຄ່ອຍໆໜຶ່ງໄດ໋. ເພງນັ້ນແຫຼະ ຄືຊິມ່ວນ. ຈັກວ່ານ້ຳຕາພໍ່ຊິໄຫຼໄປຈັກ. ລອງເບິ່ງ. ຕັ້ງແຕ່ເຂົານ້ອຍໆ ລະຍ່າງຕາມຮອຍແມ່ພໍ່ປັນ ຄັນແທ້ອີ່ແມ່ນັ່ງລົກກາ ເວົ້າຂຶ້ນສຽງດັງ ລະໃຫ້ພໍ່ແມ່ຟັງວ່າ ໃຫຍ່ມາອີ່ຫຼ້າຢາກເປັນໝໍ ສຽງເອີ້ນໃສ່ລະມາຈາກອີ່ພໍ່ ວ່າຊິລໍມື້ນັ້ນເດີຄຳ. ໂດຍ. ຄະແນນຍາວກວ່ານີ້ ໃຫ້ວ່ານ້ຳຕາແມ່ກັບພໍ່ເຈົ້າໄຫຼແນ່ນອນ. ເຮົາວ່າເຮົາຊິຊ້ອມຢູ່ ເຮົາກໍມັກເພງນີ້ຄືກັນ. ຝາກ FC ອັນຫຍັງວະ ຊຸກຍູ້ນ້ອງໝວຍແດ່ເນາະ ຄວາມຝັນເພິ່ນຢາກເປັນນັກຮ້ອງ. ໂດຍ ຖ້າວ່າອ້າຍມີສະຕູ ຫຼືວ່າ ເພາະວ່າອ້າຍມີຮັກ ອ້າຍຮັກຄົນໜຶ່ງທີ່ວ່າເພິ່ນເຮັດເພງຢູ່ ຢາກໃຫ້ວ່າ ຄະແນນວ່າ ໄປຫຍັງແດ່ ເພິ່ນຢາກ ຄວາມຝັນເພິ່ນແຫຼະ. ເຈົ້າຂຽນບົດເພງເຈົ້າເອງຂຶ້ນມາ ແລ້ວອ້າຍຊິ ກໍບໍ່ຮັບປາກຫັ້ນນະ ພີ່ນ້ອງເອີຍ ວ່າຊິພາເພິ່ນໄປໄດ້ຮອດຝັນບໍ່ ແຕ່ ຄວາມຝັນເລັກໆນ້ອຍໆເນາະ. ໂດຍ ຂຽນເພງໃຫ້ເພິ່ນແລ້ວ ອັນ ຈະຊ້ອມຮ້ອງບັດນີ້. ໄປຊ້ອມຮ້ອງປັບ ແລ້ວບັດນີ້ຢາກອັດ ຢາກອັດແລ້ວໂທຫາອ້າຍ ຖ້າອ້າຍຊ່ອຍໄດ້ ອ້າຍກໍຊິຊ່ອຍ. ໂດຍ ໂດຍ. ຫຼືວ່າຢາກ ອາດຈະມີຊ່ອງຕົວເອງບໍ່? ຍັງບໍ່ມີ. ຍັງ ເອົາລົງຊ່ອງອ້າຍກໍໄດ້ ລົງຊ່ອງໃຜກໍໄດ້ ບໍ່ຍາກ. ຊ່ອຍດັນແດ່. ໂດຍ. ມີແຕ່ເຈົ້າແຕ່ງ ເຈົ້າແຕ່ງເອົາແບບ ເຈົ້າກໍຄືຊິຮູ້ດອກວິທີແຕ່ງ ເຈົ້າແຕ່ງມາຈາກຄອບຄົວເຈົ້າກໍໄດ້. ເອົາເພງແບບສະໄຕເຈົ້າຮ້ອງກິນ. ຄວາມຄິດນະ ຈະເປັນ ຈະໃຫ້ຜູ້ເປັນພໍ່ແຕ່ງໃຫ້ ເຮົາຍັງບໍ່ອັນນັ້ນປານໃດ. ພໍ່ກໍແຕ່ງເພງ ແຕ່ງເພງເປັນບໍ່? ເປັນ. ໂອ້ ຕ້ອງລອງເບິ່ງ. ຄັນໄດ້ມີກີຕາແຮງຄັກແລ້ວຊັ້ນນະ. ແມ່ນມີກີຕາແຮງຄຶດງ່າຍ. ຫຼາຍເພງແຕ່ງໄວ້. ບໍ່? ໂອ້ ຂ້ອຍເຄີຍອັດເພງລົງຢູທູບ ແຕ່ຂ້ອຍລົບແລ້ວ. ບໍ່ຍາກ ມີແຕ່ຮຽນໄວ້ໂລດ ແລ້ວກໍໂທຫາອ້າຍ. ໂດຍ. ພໍໂອເຄນີ້ ແລ້ວກໍໂທຫາອ້າຍ ອ້າຍຊິພາໄປອັດ. ດຽວຊິອັນນັ້ນແຕ່ງແລ້ວ. ຈັ່ງໃດກໍຢ່າຖືສານ້ອງໝວຍເດີ ໂດຍ ເພິ່ນເປັນເດັກນ້ອຍ ເພິ່ນຮ້ອງເພງກໍຕາມພາສາເພິ່ນເດີ. ເອົ້າ ກະດີໃຈແລ້ວວ່າ ເພິ່ນຮ້ອງເພງໃຫ້ຟັງ. ຊິໄປຖືສາຫຍັງເພິ່ນຫັ້ນນະ. ກະເສຍເຮົາກະບໍ່ແມ່ນວ່າ ຄັນວ່າມ່ວນກະບໍ່ມ່ວນ ກະປານກາງໆ. ປານກາງ ໃຫ້ຟັງແລ້ວ. ແມ່ນບໍ່? ພື້ນຖານຖືວ່າ ດີ ຖືວ່າມີພື້ນຖານນະ. ດີໆ ຖືວ່າມີພື້ນຖານ. ໄປ ໂອເຄ ເວລາກໍສົມມາພາຄວນແລ້ວ ຊິຂໍໂຕເມືອກ່ອນເດີ. ໂດຍ ໂດຍ. ມາມື້ນີ້ກໍບໍ່ມີຫຍັງຝາກ ໂດຍ ມີແຕ່ນີ້ແຫຼະ ບໍ່ເປັນຫຍັງ ຂະໜົມຫໍ່ດຽວ. ໂດຍ ມາຢ້ຽມມາຢາມໄດ້ ບໍ່ເປັນຫຍັງ. ໂດຍ ຢູ່ດີມີແຮງເດີ ໂດຍ ແລ້ວມີໂອກາດມື້ໜ້າຊິເຂົ້າມາອີກ. ໂດຍ ໂດຍ ໂດຍ. ໄປ ຢູ່ດີມີແຮງ ບາຍບາຍ. ສະບາຍດີ. ໂດຍ ສະບາຍດີ. ໂດຍ.